ໂຮງໝໍບໍລິເວນ 107 ໄດ້ຈັດພິທີມອບບັດສະມາຊິກພັກຊຸດທີ 7 ຂຶ້ນ ໃນວັນທີ 27 ເດືອນມັງກອນ ໂດຍການເປັນປະທານຂອງສະຫາຍພັນເອກ ຍຸຄອນ ພາລີເພັງ ເລຂາຄະນະພັກຮາກຖານ, ຫົວໜ້າການເມືອງໂຮງໝໍບໍລິເວນ 107, ມີຄະນະພັກຄະນະບັນຊາ, ບັນດາຄະນະໜ່ວຍພັກ ພ້ອມດ້ວຍສະມາຊິກພັກທີ່ໄດ້ຮັບບັດເຂົ້າຮ່ວມຢ່າງພ້ອມພຽງ. ສະຫາຍພັນໂທ ຈັນເພັງ ຫົງດາສັກ ຄະນະພັກຮາກຖານ, ຫົວໜ້າພະແນກແຜນການສັງລວມ ຂຶ້ນຜ່ານມະຕິຕົກລົງຂອງຄະນະພັກກະຊວງປ້ອງກັນປະເທດ ວ່າດ້ວຍການຮັບຮອງອອກບັດສະມາຊິກພັກສົມບູນຊຸດທີ 7 ໃຫ້ສະມາຊິກພັກຢູ່ຄະນະພັກກົມໃຫຍ່ພະລາທິການກອງທັບ ຈຳນວນ 622 ສະຫາຍ, ໃນນັ້ນມີສະມາຊິກພັກໂຮງໝໍບໍລິເວນ 107 ຈຳນວນ 62 ສະຫາຍ, ຍິງ 39 ສະຫາຍ, ໂດຍແມ່ນສະຫາຍພັນເອກ ຍຸຄອນ ພາລີເພັງ ປະທານພິທີ ໃຫ້ກຽດຂຶ້ນມອບບັດສະມາຊິກພັກສົມບູນຢ່າງສົມກຽດ, ພ້ອມທັງໄດ້ຍົກໃຫ້ເຫັນຄວາມໝາຍ, ຄວາມສຳຄັນ ແລະ ຈຸດປະສົງຂອງການມອບບັດໃຫ້ສະມາຊິກພັກໃນຄັ້ງນີ້. ບັດສະມາຊິກພັກແມ່ນເອກະສານຢັ້ງຢືນເຖິງຖານະນາມຂອງສະມາຊິກພັກສົມບູນ ຜູ້ທີ່ດີເດັ່ນ, ສາມາດເຮັດລ້ອນໜ້າທີ່, ມີຄວາມບໍລິສຸດຕໍ່ປະເທດຊາດ, ຕໍ່ປະຊາຊົນ, ຈົງຮັກພັກດີຕໍ່ອຸດົມຄະຕິຂອງພັກ, ເປັນແບບຢ່າງທີ່ດີຕໍ່ການປະຕິບັດກົດລະບຽບຂອງພັກ ແລະ ກົດໝາຍຂອງລັດ, ຮັບປະກັນເຮັດໃຫ້ພາຍໃນພັກມີຄວາມປອດໃສເຂັ້ມແຂງໜັກແໜ້ນ, ຍົກສູງບົດບາດ ແລະ ຄວາມສາມາດນຳພາຂອງພັກໃນເງື່ອນໄຂພັກກຳອຳນາດ, ເປັນການປັບປຸງທັດສະນະຫຼັກໝັ້ນອຸດົມການແນວຄິດ ແລະ ການກະທຳຂອງຖັນແຖວສະມາຊິກພັກໃຫ້ມີຄວາມໜັກແໜ້ນ. ພາຍຫຼັງໄດ້ຮັບບັດສະມາຊິກພັກ ຕ້ອງໄດ້ຝຶກຝົນຫຼໍ່ຫຼອມຕົນເອງຮອບດ້ານ, ຍົກເວັ້ນແນວຄິດໃນຕົວ, ນຳໃຊ້ບັດສະມາຊິກພັກໃຫ້ຖືກຕ້ອງຕາມການກຳນົດໃນມະຕິກົມການເມືອງສູນກາງພັກ ແລະ ຮັກສາບັດສະມາຊິກພັກບໍ່ໃຫ້ຕົກເຮ່ຍເສຍຫາຍໂດຍບໍ່ມີເຫດຜົນ.